ສະບາຍດີທຸກໆຄົນ ຢູ່ດີມີແຮງ. ມື້ນີ້ພົບກັບບ່າວຖາວອນ ຄົນຢູ່ສວນ. ຜູ້ຂ້າຊິໄດ້ມາ ມື້ນີ້ມາຫາພະອາຈານໃຫຍ່ ຍາທ່ານ ເພິ່ນເປັນຜູ້ອາຈານສິດສອນຜູ້ຂ້າມາ ກະໄດ້ຫຼາຍສູດຫຼາຍຕຳລານຳເພິ່ນເນາະ. ມື້ນີ້ຊິພາມາຫາ ພົບກັບເພິ່ນເນາະ ພະອາຈານມະຫາຍາທ່ານ. ເປັນໄງວະ? ໂດຍ ເປັນຈັ່ງໃດເນາະ? ຢູ່ດີມີແຮງ ອາຈານ. ອັນນີ້ແມ່ນຄື ອັນນັ້ນ ທ່ານຖາວອນ ໂດຍ ຄົນຢູ່ສວນໝໍຢາພື້ນເມືອງເນາະ ໂດຍ ທີ່ທັງແລກປ່ຽນຖອດຖອນວິຊົມວິຊາ ສິດສອນໃຫ້ຫຼາຍ ຫຼາຍສາດ ຫຼາຍສິ່ງ ຫຼາຍສູດ ໂດຍ ວ່າຊີ້ຊະ. ໂດຍ ມື້ນີ້ກໍຖືໂອກາດວ່າ ສົ່ງທ້າຍປີເກົ່າ ປີ 2024 ໂດຍ ມາຢາມ ໂດຍ ໂດຍ ເອົາຮາກໄມ້ມາທາຢາດີມາໄວ້ໃຫ້ ມາຕ້ອນ ໄດ້ມາແວ່ອາຈານ ເພິ່ນສິດສອນມາຫຼາຍສູດແຕ່ລະຫຼາຍຕຳລາ ໂດຍ ທັງນີ້ກໍແມ່ນວ່າເຮັດຈົນໄດ້ໃບຮັບຮອງຈາກກະຊວງສາທາລະນະສຸກ ໂດຍ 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 ເພາະວ່າມີໃບ ໂດຍ ໃບຢັ້ງຢືນການຮຽນ ໂດຍ ແນະນຳຊື່ເດີຍາທ່ານ. ຊື່ກໍຊື່ຍາທ່ານບຸນມີ ປຸນຍະມະໂນແຫຼະ. ໂດຍ ອາຍຸເທົ່າໃດແລ້ວ? ດຽວນີ້ອາຍຸ 65 ປີ ແຕ່ບໍ່ເຫັນກັນກໍເຫິງແລ້ວເນາະ. ໂດຍ ໂດຍ ຍາ ໂດຍ ໂດຍ ແຕ່ຜູ້ໃດມາຮຽນມາຮູ້ນຳ ໄດ້ມາແວ່ມາຫາ. ອັນນີ້ກໍແມ່ນວ່າເນັ້ນໜັກໄປທາງການປົວພະຍາດເບົາຫວານເປື່ອຍ. ໂອ້ ເນັ້ນໜັກເນາະ. ເນັ້ນໜັກທາງ ໂດຍ ພະຍາດເບົາຫວານເປື່ອຍ ປະເພດ ໂດຍ ຕຸ່ມຄັນ ແລະ ຕຸ່ມເປື່ອຍຫຍັງຕ່າງໆ. ໂດຍ ໂດຍ ນັ້ນຄືແຕ່ເຈົ້າ ສູດຕຳລາເຈົ້າມັນກ່ຽວກັບພະຍາດຜູ້ຍິງຫັ້ນນະ. ໂດຍ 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 ອັນນີ້ມັນບໍ່ເໝາະສົມກັບ ໂດຍ ຍາທ່ານກໍເລີຍເອົາສູດຕົວນັ້ນໃຫ້. ໂດຍ ໂດຍ ຍາ ໂດຍ ສູດທາງນີ້ມີກະເພາະ ໂດຍ ແລ້ວກໍເບົາຫວານເປື່ອຍ ຕຸ່ມຄັນ ໂດຍ ເລັກໆນ້ອຍໆຕ່າງໆ. ໂດຍ ໂດຍ ກໍຝາກທັງຍາດທັງໂຍມແຫຼະ ກໍບໍ່ແມ່ນຜູ້ອື່ນຜູ້ໄກໃດ ຖາວອນ ໂດຍ ຄົນຢູ່ສວນ ເປັນລູກສິດລູກຫາເພິ່ນນີ້ແຫຼະ ລູກສິດລູກຫາເຈົ້າຕຳລາດຽວກັນນີ້ແຫຼະ ຝາກຍາດຝາກໂຍມ. ໂດຍ ຜູ້ໃດຫາກວ່າເຊື່ອໝັ້ນເນາະ. ໂດຍ ໂດຍ ເຊື່ອໝັ້ນໃນຢາພື້ນເມືອງ ເພາະວ່າຢາພື້ນເມືອງເຮົານີ້ມີມາແຕ່ປາງໃດກໍບໍ່ມີໃຜຮູ້. ໂດຍ ເພາະວ່າບັນພະບຸລຸດເຮົາໄດ້ບັນທຶກໄວ້. ໂດຍ ຄາວວິທະຍາສາດເຮົາບໍ່ທັນຈະເລີນ ເຮົາກໍໃຊ້ທຳມະຊາດ ກົກໄມ້ກົກຕອກ ໂດຍ ປິ່ນປົວກັນຕາມບ້ານຕາມເມືອງ. ແມ່ນແຕ່ວ່າຄາວຕໍ່ສູ້ປົດປ່ອຍຊາດ ໂດຍ ຊິມີຢາມາທິດາຍມາຊ່ວຍ. ໂດຍ ທະຫານເຈັບເປັນກໍຫຍ້ຳໃບໄມ້ຕອກ ເຈັບທ້ອງເຈັບໄສ້. ໂດຍ ອອກກຳອອກລູກໃໝ່. ໂດຍ ເບື່ອອາຫານ ເບື່ອພິດ ເບື່ອອາກາດ ກໍໄດ້ໃຊ້ຢາພື້ນເມືອງນີ້ ໄດ້ໃຊ້ພູມປັນຍາຊາວບ້ານເຮົາເນາະ. ກໍຮຽນນຳຄູບາອາຈານ ສືບທອດກັນມາແຕ່ບັນພະບຸລຸດເຮົາ. ໂດຍ ກັບພະອາຈານຍາທ່ານເພິ່ນກໍມີເຄື່ອງບົດ ມີເຄື່ອງຫຍັງຕ່າງໆ. ໂດຍ ຄົບຊຸດແລ້ວ ພະອາຈານຍາທ່ານເພິ່ນເຮັດມານີ້ກໍໄດ້. ຄົບເລີຍ. ໂດຍ.